ມື້ນີ້ລົມ ລົມແຮງ ລົມເດ້. ເຫັນບໍ່ ນົກຮັມມິງເບີດນະ ນົກນ້ອຍໆນະ ມັນບິນໄວໆນະ ພໍ່ແມ່ພີ່ນ້ອງ. ທຳມະດາມັນບໍ່ຢືນນະ ມື້ນີ້ມັນຢືນຢູ່ຫັ້ນ ປິ່ນໄປປິ່ນມາ. ຫວ່າງໜຶ່ງນີ້ປິ່ນໜ້າຂະນ້ອຍໃສ່ຂະນ້ອຍ ບັດນີ້ປິ່ນຂ້າງມາໃສ່. ນີ້ເດ້ ຕີງຢູ່ຍົກເຍັກຍົກເຍັກນີ້ ນີ້ໆໆ. ພາສາອັງກິດວ່າ hummingbird ພາສາລາວນີ້ແມ່ນຫຍັງ ນົກຫຍັງນີ້? ນົກນ້ອຍໆນີ້ບິນງາມໆນະ ບິນວັບໆໆໆ ເດ້ໆ ມັນຕີງຢູ່ ເຫັນບໍ່? ສ່ວນຫຼາຍຂະນ້ອຍບໍ່ເຫັນມັນຢືນຢູ່ໃນງ່າໄມ້ວ່າຊັ້ນ. ມື້ນີ້ເພິ່ນຢືນຢູ່ງ່າໄມ້ຫຼັງບ້ານນະ. ດອກໄມ້ນີ້ກໍເຕັ້ນຢູ່ ເບິ່ງ dancing flower, dancing flower and the hummingbird. Here's the dancing flower. Where's the dancing flower? Here's the dancing flower and the hummingbird. ສຽງດອກໄມ້ເຕັ້ນ ຕອກແຕກ ຕອກແຕກ ເຫັນບໍ່? ເດ້ໆນະ ເຫັນບໍ່? ເພິ່ນກໍເຄຍຂ້າງເຄຍຫຍັງຢູ່ເນາະ. ຫັ້ນນະ ນົກນ້ອຍໆຫັ້ນນະ ເຫັນບໍ່ ພໍ່ແມ່ນ້ອງ? I usually don't see the hummingbird stand in the tree for a long time. They usually fly so fast. Today he just stand there. He faced me earlier, now he face over there. The same as I facing. So now he face to the side, to the left, to the right. See? ຢູ່ກົກໝາກກະທິນ ເບິ່ງດູຫັ້ນ. So cute. Thank God for allow me to see the hummingbird today. I seen them many times from long time ago, but they fly. Today they fly and they sit there, looking around, relaxing. ຂອບຄຸນພະເຢຊູເນາະ ພໍ່ແມ່ພີ່ນ້ອງ. ນົກອັນນີ້ນີ້ສ່ວນຫຼາຍມັນບໍ່ໄດ້ຢືນຢູ່ໃນງ່າໄມ້ນະ ມັນບິນວັບໆໆໆ. ຂະນ້ອຍໄປຍ່າງໄປແລ່ນກໍເຫັນມັນບິນ ມັນບິນຂຶ້ນບັກໄວໆ ນຳກໍບໍ່ທັນ. ມື້ນີ້ນະມັນຢືນຢູ່ນີ້ເສີຍນີ້ ເຫັນບໍ່ນີ້ ຢືນໃນງ່າໄມ້ນັ້ນໆໆ ປິ່ນຂ້າງນັ້ນຂ້າງນີ້. ຕອນຂະນ້ອຍບໍ່ໄດ້ຖ່າຍວິດີໂອຫັ້ນ ເພິ່ນປິ່ນເບິ່ງໜ້າຂະນ້ອຍ. ບັດຂະນ້ອຍໄປເອົາວິດີໂອມາລະເຫັນປິ່ນແບບຊັ້ນນະ ປິ່ນຫາງມາ. ນີ້ກໍປິ່ນຂ້າງຊ້າຍຂ້າງຂວາ. ໂອ້ຍ ສະບາຍເນາະ ນົກນີ້ມີປີກ. ຄັນຂະນ້ອຍມີປີກນີ້ກໍຊິບິນໄປຫຼິ້ນກັບນົກນະ. ນະ ເບິ່ງດູຫັ້ນ. ສຽງ flower dancing ນີ້ເບິ່ງ ໃຫ້ເບິ່ງ dancing flower. ບັດເຮົາຈັບຂຶ້ນແລ້ວກໍເຊົາ dance flower ນີ້ ບັດຕັ້ງລົງກໍ dance ງົກແງກ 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 ງົກແງກ. ເບິ່ງເດີ ຕັ້ງລົງແລ້ວກໍຊິ dance ເດ້ ຕັ້ງລົງແລ້ວກໍ dance. ເອົາໄປໃສລະ? ໂອ້ ຍັງຢູ່ຫັ້ນຢູ່. ຂອບຄຸນພະເຢຊູເດ້ ເຫັນນົກ hummingbird ມັນກໍເຄຍສົບເພິ່ນໃສ່ໄມ້ເນາະ ເກົາຂ້າງເກົາ ເອົາປີກ ເຫັນບໍ່ ຜືປີກ ເອີ ບິນແລ້ວເດ້ ໄປລະ. ຂອບຄຸນພະເຢຊູ ໄດ້ເບິ່ງດົນເຕີບ ມື້ນີ້ຈະໄປໃສ ບິນໄປລະ. ຂອບຄຸນພະເຈົ້າສຳລັບມື້ນີ້ ຂະນ້ອຍ ເດ້ໆ ບິນມາອີກແລ້ວ. ອັນນີ້ຢູ່ທາງນີ້ ທາງນີ້ ບັດນີ້ ແລ້ວກໍບິນໄປບິນມາຢູ່ນີ້ເນາະ. ບິນອ້ອມກົກຜັກຖິນເດ້ ນີ້ໆໆ ບິນຂະໜາດນີ້ນະ ບິນຊັ້ນນີ້ ນັ້ນໆໆໆ ວິບໆໆ ປັບໆໆໆ ນີ້ ຫັ້ນໆ ຢູ່ຫັ້ນໆໆ ເຫັນບໍ່ພີ່ນ້ອງ? ໂອ້ ຂອບຄຸນພະເຈົ້າ. ມື້ນີ້ຂະນ້ອຍບໍ່ສະບາຍ ຂະນ້ອຍກະຢູ່ໃນຫ້ອງອະທິຖານ ແນມມາເບິ່ງປ່ອງອຽມ ກະເຫັນນົກມາຢືນຄອຍຢູ່ ກະຂອບຄຸນພະເຈົ້າ ກະດີໃຈຂຶ້ນເນາະ. ໝານ້ອຍກະແລ່ນໄປ ເພາະວ່າອັນເສົ້າໃຈນຳພໍ່ແມ່ພີ່ນ້ອງທີ່ຖືກອັນນັ້ນນະ earthquake ຫັ້ນນະເນາະ. ເດ້ໆໆ ບິນຢູ່ນັ້ນນະ ແຜ່ນດິນໄຫວຢູ່ປະເທດມຽນມາ ປະເທດໄທ ອັນແຜ່ນດິນໄຫວ ແລ້ວກະມີອາຄານລົ້ມ ມີຄົນຕາຍຫຼາຍ. ຂະນ້ອຍກະຄິດເສົ້າໃຈນຳເຂົາເຈົ້າຢູ່ ເສ ຍດາຍບາງຄົນບໍ່ຮູ້ພະເຢຊູເນາະ. ຂ້ານ້ອຍອະທິຖານຂໍໃຫ້ພໍ່ແມ່ພີ່ນ້ອງມາຮູ້ພະເຢຊູ ເພື່ອວ່າວິນຍານເຮົາຈະໄດ້ໄປສະຫວັນຊັ້ນຟ້າ. ຖ້າເຮົາບໍ່ຮູ້ພະເຢຊູນີ້ ເຮົາກໍບໍ່ໄດ້ໄປສະຫວັນຊັ້ນຟ້າ ເພາະວ່າພະເຢຊູເປັນທາງນັ້ນ ເປັນຄວາມຈິງ ແລະ ເປັນຊີວິດ. ພາສາອັງກິດເພິ່ນວ່າ Jesus is the way, the truth and the life, and Jesus is the only one way to heaven. ເຮົາຢາກຮູ້ ເຮົາກໍອະທິຖານໃຫ້ພະວິນຍານບໍລິສຸດຂອງອົງພະເຢຊູເຈົ້ານຳພາ ແລ້ວກໍອ່ານພະທຳຄຳພີເນາະ ພີ່ນ້ອງ. ຂ້ານ້ອຍເບິ່ງນົກອັນນ່າ hummingbird ມັນບິນໄປລະ ໄດ້ຍິນແຕ່ສຽງດອກໄມ້ເຕັ້ນບັດນີ້. ໂອເຄ ພະເຈົ້າອວຍພອນທຸກຄົນເດີ ຂໍໃຫ້ພະເຈົ້ານຳພາໃນວັນນີ້ ແລະ ສືບໆໄປເປັນນິດ. ຂ້ານ້ອຍອະທິຖານໃນພະນາມພະເຢຊູຄຣິດເຈົ້າ ອາເມນ.